ສະບາຍດີທຸກຄົນ, ມື້ນີ້ມີຂ່າວດີມາບອກເລົ່າໃຫ້ທຸກທ່ານທີ່ມີຈຸດປະສົງມາທ່ຽວບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025. ການບໍລິການຂົນສົ່ງລົດເມສາທາລະນະໂດຍບໍ່ໄດ້ເສຍຄ່າປີ້ລົດ, ຂີ່ລົດເມຟຣີໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໃນລະຫວ່າງວັນທີ 1 ຫາວັນທີ 5 ພະຈິກ 2025 ເລີ່ມແຕ່ເວລາ 17 ໂມງ ຫາ 23 ໂມງ ຈະເປີດໃຫ້ບໍລິການຂົນສົ່ງມວນຊົນດ້ວຍລົດເມດ່ວນ BRT ແລະ ລົດເມແບບທຳມະດາ ສາທາລະນະ ໂດຍບໍ່ໄດ້ເສຍຄ່າປີ້ລົດ, ຂີ່ລົດເມຟຣີ ເພື່ອອຳນວຍຄວາມສະດວກໃຫ້ມວນຊົນຜູ້ມາງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ແລະ ເພື່ອເປັນການຫຼຸດຜ່ອນຄວາມແອອັດຂອງພາຫະນະຕ່າງໆ ທີ່ຈະເຂົ້າໄປໃນງານບຸນ, ຊຶ່ງມີລາຍລະອຽດດັ່ງນີ້: ສາຍລົດເມດ່ວນ BRT ຈະໃຫ້ບໍລິການສອງສາຍທາງ, ຊຶ່ງຈະອອກລົດປະມານທຸກໆ 10 ຫາ 15 ນາທີຂອງແຕ່ລະສະຖານີ. ສາຍທາງທີ 1 ສະຖານີຕົ້ນທາງ ແມ່ນເລີ່ມຈາກສະຖານີສວນເຈົ້າຟ້າງຸ່ມ ຕິດກັບໂຮງແຮມຊຳເມີເຊັດ, ແລ່ນຕາມຖະໜົນເສດຖາທິລາດ, ຜ່ານສວນນ້ຳພຸ ແລະ ສຳນັກງານປະທານປະເທດ. ຈາກນັ້ນລ້ຽວຊ້າຍເຂົ້າຖະໜົນໜອງບອນ, ຜ່ານສະຖານີລົດເມ BRT ຕະຫຼາດເຊົ້າ ແລະ ທາດຝຸ່ນ ແລະ ລ້ຽວຊ້າຍເຂົ້າສູ່ຖະໜົນລ້ານຊ້າງ, ສະຖານີລົດເມ BRT ປະຕູໄຊ, ແລ່ນຜ່ານສະຖານີລົດເມ BRT ໂພນສະອາດ ແລະ ຈອດຢູ່ສະຖານີພິພິທະພັນ ປກສ ເປັນສະຖານີສຸດທ້າຍ ເພື່ອໃຫ້ຜູ້ໂດຍສານຂຶ້ນລົງ. ຈາກນັ້ນລ້ຽວກັບຄືນຢູ່ວົງວຽນ 450 ປີ, ໜ້າພິພິທະພັນ ປກສ, ກັບຄືນຕາມເສັ້ນທາງເກົ່າ ຈົນຮອດສີ່ແຍກເຂດວິທະຍາໄລວິທະຍາສາດສຸຂະພາບ ແລະ ລ້ຽວຂວາຂຶ້ນຕາມຖະໜົນສາມແສນໄທ ຈົນຮອດສະຖານີລົດເມ BRT ຕົ້ນທາງ ສວນເຈົ້າຟ້າງຸ່ມ ເຂດໂຮງແຮມຊຳເມີເຊັດ. ສາຍທາງທີ 2 ສະຖານີຕົ້ນທາງແມ່ນຢູ່ສະຖານີລົດເມ BRT ຢູ່ໜ້າສູນການຄ້າວິວມໍ ຊຶ່ງຈະແລ່ນລົດຕາມຖະໜົນໄກສອນ ພົມວິຫານ ຮອດສະຖານີປາຍທາງ ຢູ່ສະຖານີລົດເມ BRT ໂພນເຄງ ແລະ ຈາກນັ້ນລ້ຽວກັບຄືນຢູ່ວົງວຽນ 450 ປີ, ໜ້າພິພິທະພັນ ປກສ, ກັບຄືນຕາມສາຍທາງເກົ່າ ຈົນຮອດສະຖານີຕົ້ນທາງ ສູນການຄ້າວິວມໍ. ສຳລັບສອງສາຍທາງລົດເມດ່ວນ BRT ນີ້ ຈະໄດ້ແລ່ນເປັນຮອບວຽນ ຈົນຮອດເວລາ 23 ໂມງ ເປັນຖ້ຽວສຸດທ້າຍ ແລະ ຈະຈອດຕາມທຸກໆສະຖານີລົດເມ ເພື່ອຮັບຜູ້ໂດຍສານຂຶ້ນລົງ ແລະ ລໍຖ້າປະມານ 2 ຫາ 3 ນາທີ ຮັບຄົນຂຶ້ນລົງ ຈຶ່ງຈະເລີ່ມອອກລົດໄປຫາສະຖານີຕໍ່ໄປ. ສາຍທາງແລ່ນລົດເມທຳມະດາ ປະກອບມີ 10 ສາຍທາງ ເພື່ອເຊື່ອມຕໍ່ກັບສະຖານີລົດເມດ່ວນ BRT ຊຶ່ງຈະອອກລົດປະມານທຸກໆ 30 ຫາ 35 ນາທີຂອງແຕ່ລະສະຖານີຕົ້ນທາງ ປະກອບມີຄືດັ່ງຕໍ່ໄປນີ້. ສາຍທາງທີ 1 ສະຖານີຕົ້ນທາງ ແມ່ນເລີ່ມຈາກສະຖານີວົງວຽນໜອງໄຫ, ແລ່ນຕາມຖະໜົນກຳແພງເມືອງ ຫາສະຖານີສູນການຄ້າລາວໄອເທັກ ແລະ ຈອດຮັບຜູ້ໂດຍສານ. ຈາກນັ້ນສືບຕໍ່ແລ່ນລົດຈົນຮອດສີ່ແຍກໄຟແດງທາດຫຼວງ ແລ້ວລ້ຽວຂວາໄປຫາຕະຫຼາດຫົວຂົວ ແລ້ວລ້ຽວກັບຄືນຕາມສາຍທາງເກົ່າ. ສາຍທາງທີ 2 ສະຖານີຕົ້ນທາງ ແມ່ນເລີ່ມຈາກສາມແຍກເຂດບ້ານຊາຍຟອງເໜືອ, ແລ່ນຕາມເສັ້ນທາງເບຕົງ ບ້ານຫ້ອມ ຫາວົງວຽນຈີນາຍໂມ້ ແລະ ແລ່ນເຂົ້າຖະໜົນທ່າເດື່ອ. ຈາກນັ້ນຈະເຂົ້າຈອດຢູ່ສະຖານີລົດເມຕະຫຼາດຂົວດິນ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງ ສາມາດສືບຕໍ່ຂຶ້ນລົດເມດ່ວນ BRT ຢູ່ສະຖານີຕະຫຼາດເຊົ້າໄດ້. ສາຍທາງທີ 3 ສະຖານີຕົ້ນທາງແມ່ນເລີ່ມຈາກສະຖານີຕະຫຼາດຊຽງຂວັນ, ແລ່ນມາຕາມຖະໜົນທ່າເດື່ອ, ຜ່ານວົງວຽນຈີນາຍໂມ້ ແລະ ວັດສີເມືອງ. ຈາກນັ້ນຈະເຂົ້າຈອດຢູ່ສະຖານີລົດເມຕະຫຼາດຂົວດິນ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງ ສາມາດສືບຕໍ່ຂຶ້ນລົດເມດ່ວນ BRT ຢູ່ສະຖານີຕະຫຼາດເຊົ້າໄດ້. ສາຍທາງທີ 4 ສະຖານີຕົ້ນທາງ ແມ່ນເລີ່ມຈາກບ້ານໜອງບົວທອງ, ຜ່ານບ້ານໝາກຫ້ຽວ ແລະ ບ້ານນາລົງ, ແລ່ນຕາມຖະໜົນເລກທີ 11 ຕອນໃຕ້ ແລະ ແລ່ນເຂົ້າສູ່ຖະໜົນທ່າເດື່ອ ຈົນຮອດວົງວຽນໜອງໄຫ. ຈາກນັ້ນລ້ຽວຂວາເຂົ້າຖະໜົນກຳແພງເມືອງ ແລະ ຈະໄດ້ເຂົ້າຈອດຢູ່ສະຖານີສູນການຄ້າລາວໄອເທັກ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງ ສາມາດສືບຕໍ່ຂຶ້ນລົດເມຢູ່ສະຖານີສູນການຄ້າລາວໄອເທັກໄດ້. ສາຍທາງທີ 5 ສະຖານີຕົ້ນທາງແມ່ນເລີ່ມຈາກເຂດວັດບ້ານດົງຄຳຊ້າງ, ແລ່ນຕາມເສັ້ນທາງເບຕົງ, ຜ່ານບ້ານໂນນຫວາຍ, ຕະຫຼາດໂນນຂໍ, ຜ່ານຕະຫຼາດຫົວຂົວ ແລະ ຜ່ານສີ່ແຍກໄຟແດງທາດຫຼວງ ເຂົ້າ ຂົ້າສູ່ຖະໜົນກຳແພງເມືອງ ແລະ ເຂົ້າຈອດຢູ່ສະຖານີສູນການຄ້າລາວໄອເທັກ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ສາຍທາງທີ 6 ສະຖານີຕົ້ນທາງແມ່ນເລີ່ມຈາກຫ້ອງການບ້ານຫົວຊຽງ ແລ່ນເຂົ້າສູ່ຖະໜົນ 13 ໃຕ້ ຜ່ານວົງວຽນດອນໜູນ ຈົນຮອດສູນການຄ້າວິວມໍ ເພື່ອຈອດລົດນຳສົ່ງຜູ້ໂດຍສານຂຶ້ນລົງລົດເມດ່ວນ BRT ຢູ່ສະຖານີລົດເມ BRT ໜ້າສູນການຄ້າວິວມໍ ເຂົ້າໄປໃນງານບຸນນະມັດສະການພະທາດຫຼວງ, ຈາກນັ້ນຈະແລ່ນກັບຄືນຕາມສາຍທາງເກົ່າ. ສາຍທາງທີ 7 ສະຖານີຕົ້ນທາງແມ່ນເລີ່ມຈາກສະຖານີຕະຫຼາດບ້ານທ່າງ່ອນ ແລ່ນມາຕາມເສັ້ນທາງເລກທີ 10 ເຂົ້າສູ່ຖະໜົນໄກສອນ ພົມວິຫານ ຢູ່ວົງວຽນດອນໜູນ ຈົນຮອດສູນການຄ້າວິວມໍ ເພື່ອຈອດລົດນຳສົ່ງຜູ້ໂດຍສານຂຶ້ນລົງລົດເມດ່ວນ BRT ຢູ່ໜ້າສູນການຄ້າວິວມໍ ເຂົ້າໄປໃນງານບຸນນະມັດສະການພະທາດຫຼວງ, ຈາກນັ້ນຈະແລ່ນກັບຄືນຕາມສາຍທາງເກົ່າ. ສາຍທາງທີ 8 ສະຖານີຕົ້ນທາງແມ່ນເລີ່ມຈາກເຂດຕະຫຼາດ ມຊ ແລ່ນເຂົ້າສູ່ຖະໜົນ 450 ປີ ແລະ ລ້ຽວຂວາຢູ່ສີ່ແຍກໄຟແດງດົງໂດກ ເພື່ອຈອດລົດນຳສົ່ງຜູ້ໂດຍສານຂຶ້ນລົງລົດເມດ່ວນ BRT ຢູ່ໜ້າສູນການຄ້າວິວມໍ ເຂົ້າໄປໃນງານບຸນນະມັດສະການພະທາດຫຼວງ, ຈາກນັ້ນຈະແລ່ນກັບຄືນຕາມສາຍທາງເກົ່າ. ສາຍທາງທີ 9 ສະຖານີຕົ້ນທາງແມ່ນເລີ່ມຈາກເຂດຕະຫຼາດ ມຊ ແລ່ນເຂົ້າສູ່ຖະໜົນໂພນຕ້ອງດົງໂດກ ຜ່ານເຂດໂຮງໝໍ 150 ຕຽງ, ວົງວຽນໂພນຕ້ອງ ຈົນຮອດໄຟແດງບ້ານສະຫວ່າງ, ລ້ຽວຂວາຫາໂຮງກາຍະສິນ, ຕະຫຼາດທົ່ງຂັນຄຳ, ຕະຫຼາດວັງທອງ, ເຂົ້າຫາສະຖານີລົດເມຕະຫຼາດຂົວດິນ ແລະ ສືບຕໍ່ແລ່ນກັບຄືນສາຍທາງເກົ່າ. ຜູ້ມີຈຸດປະສົງທີ່ຈະເຂົ້າໄປໃນງານບຸນນະມັດສະການພະທາດຫຼວງ ສາມາດສືບຕໍ່ຂຶ້ນລົດເມດ່ວນ BRT ຢູ່ສະຖານີຕະຫຼາດເຊົ້າໄດ້. ສຳລັບການເດີນລົດເມເກົ້າສາຍທາງນີ້, ການແລ່ນລົດຈະໄດ້ແລ່ນເປັນຮອບວຽນ ໄປກັບຕາມສາຍທາງເກົ່າ, ຈະອອກຈາກທຸກໆສະຖານີຕົ້ນທາງເປັນໄລຍະເວລາຫ່າງກັນປະມານ 25 ຫາ 30 ນາທີ ແລະ ຈະຈອດຮັບຜູ້ໂດຍສານຕາມປ້າຍສະຖານີລົດເມ, ເຊິ່ງຖ້ຽວທຳອິດຈະໄດ້ໃຫ້ບໍລິການແຕ່ເວລາ 17 ໂມງຂອງທຸກໆສະຖານີຕົ້ນທາງ ແລະ ຖ້ຽວສຸດທ້າຍຂອງແຕ່ລະສາຍທາງເວລາກັບແມ່ນ 23 ໂມງ. ສຳລັບຜູ້ນຳໃຊ້ລົດສ່ວນຕົວທີ່ຈອດຢູ່ສູນການຄ້າລາວໄອເທັກ ຫຼື ບຸກຄົນທົ່ວໄປທີ່ມີຈຸດປະສົງຢາກເດີນທາງຈາກສູນການຄ້າລາວໄອເທັກ ໄປເຂດບໍລິເວນບຸນນະມັດສະການພະທາດຫຼວງ ແມ່ນໄດ້ໃຫ້ບໍລິການລົດເມ ຊັດເຕິນບັສ ໂດຍບໍ່ເສຍຄ່າປີ້ລົດ, ເຊິ່ງການແລ່ນລົດດັ່ງກ່າວຈະໄປກັບໃນຊ່ວງເວລາ 10 ຫາ 15 ນາທີ. ສຳລັບຜູ້ນຳໃຊ້ລົດສ່ວນຕົວທີ່ເດີນທາງມາຈາກພາກໃຕ້ ຜ່ານຖະໜົນ 13 ໃຕ້ ສາມາດຈອດລົດໄວ້ໄດ້ຢູ່ເຂດສູນການຄ້າຕັງຈະເລີນ ແລະ ສະໂມສອນເມືອງໄຊທານີ ໃກ້ກັບວົງວຽນດອນໜູນ ແລະ ສາມາດນຳໃຊ້ບໍລິການລົດເມ ຊັດເຕິນບັສ ໂດຍບໍ່ເສຍຄ່າປີ້ລົດ ຂຶ້ນລົງຢູ່ທີ່ສູນການຄ້າວິວມໍ ແລະ ນຳໃຊ້ລົດເມດ່ວນ BRT ເຂົ້າມາໃນງານບຸນນະມັດສະການພະທາດຫຼວງໄດ້. ສຳລັບສາຍທາງລົດເມດ່ວນ BRT ໃນຊ່ວງເວລາໃຫ້ບໍລິການ ຫ້າມພາຫະນະທຸກປະເພດເຂົ້າຊົມໃຊ້ຢ່າງເດັດຂາດ, ນັບແຕ່ເວລາ 17 ໂມງ ຫາ 23 ໂມງ. ຫຼັງຈາກສິ້ນສຸດການໃຫ້ບໍລິການ, ລົດສ່ວນຕົວ ຫຼື ລົດບໍລິການສາທາລະນະພາກເອກະຊົນຕ່າງໆ ຈຶ່ງສາມາດນຳໃຊ້ໄດ້. ສຳລັບຜູ້ນຳໃຊ້ລົດສ່ວນຕົວ ແມ່ນສາມາດຈອດລົດໄວ້ໄດ້ທີ່ສວນເຈົ້າຟ້າງຸ່ມ ເພື່ອຂຶ້ນລົດເມດ່ວນ BRT ເຂົ້າງານບຸນນະມັດສະການພະທາດຫຼວງໄດ້ ແລະ ສາມາດຂຶ້ນລົງລົດເມ ໄປໃສ່ພະທາດຫຼວງວຽງຈັນ. ເຮົາກໍຈະເຫັນວ່າມັນກໍຈະໄດ້ມີການແຕ້ມເສັ້ນ ຈຸດນີ້ມີການແຕ້ມເສັ້ນທີ່ວ່າແລ້ວແລ້ວນີ້ ແລ້ວກໍຕິດຕັ້ງທີ່ເອີ້ນວ່າໄຟນີ້ເນາະ ທຸກຄົນຈະສັງເກດເຫັນເນາະ ຢູ່ອັນທາງກ້ຳຂວາມື ແລ້ວກໍເຄິ່ງກາງ ເຂົາຈະຂຽນວ່າ ຕົວເຄິ່ງກາງມັນຈະຂຽນວ່າ BRT ທາງນີ້ເນີ້ຍກໍເປັນໄຟສີຂຽວເນາະ ແລ້ວກໍຈຸດນີ້ຈະເປັນມ້າລາຍໃຫ້ເຮົາຂ້າມທາງ ຖ້າວ່າເຮົາຊິຂ້າມມາ BRT ເຮົາກໍມາກົດເນາະ ແລ້ວກໍລົດ BRT ນັ້ນກໍຈະແມ່ນເປັນລົດທີ່ມີປະຕູທັງສອງຂ້າງເລີຍເນາະ. ແຖວນີ້ຈະແມ່ນເປັນໂພນສະອາດນີ້ ແຖວນີ້ຈະແມ່ນເລີ່ມຕັ້ງຕົ້ນເລີຍເນາະ ໂດຍສະເພາະສະຖານີຂອງໂພນສະອາດ ທາງດ້ານໜ້າພຸ້ນກໍຈະແມ່ນເປັນສະຖານີທຳອິດ ເປັນຕົ້ນແບບເນາະ ຂອງຫຼາຍໆສະຖານີເລີຍທີ່ມີການສ້າງ. ຈຸດນີ້ນີ້ຈະເຫັນເລີຍວ່າມີໄຟແດງໂຕໃໝ່ເນາະ ທີ່ເພິ່ນຕິດຕັ້ງແລ້ວ ຈະເຫັນວ່າຈະບອກໃນເລື່ອງຂອງເວລາ ແລ້ວກະຈະບອກເຖິງສະຖານະເນາະ ຂອງລົດທີ່ຈະນຳໃຊ້ ທີ່ຈະແລ່ນເນາະ ກໍຄືໂດຍສະເພາະແມ່ນມີຄຳວ່າ BRT ຖ້າວ່າເປັນເລນຂອງ BRT ນີ້ກໍຄືຈະແມ່ນເປັນໄຟແດງໂຕໃນເນາະ ໂຕເຄິ່ງກາງເລີຍ ນີ້ ມັນກໍຈະຂຽນວ່າ BRT ແລ້ວກໍຈຸດ ທີ່ເປັນເສັ້ນກາງ ເພິ່ນກໍຈະມີການຂຽນໃສ່ວ່າ Only ເນາະ Only BRT ຫຼືວ່າລົດເມ ສະເພາະລົດເມດ່ວນນັ້ນເອງເນາະ. ອັນນີ້ຈະແມ່ນເປັນສີ່ແຍກໄຟແດງໂພນສະອາດເນາະ ທີ່ເຮົາຈະໄປສີບຸນເຮືອງ ກໍແມ່ນລ້ຽວທາງກ້ຳຂວາ. ຖ້າເຮົາຊິອອກໄປໃສ່ໜອງບອນ ສີ່ແຍກໄຟແດງໜອງບອນ ເຂົ້າໄປພະທາດຫຼວງ ໃຫ້ເຮົາລ້ຽວທາງກ້ຳຊ້າຍເນາະທຸກທ່ານ. ທາງດ້ານໜ້າທີ່ທຸກທ່ານເຫັນເປັນຕະແກງສີອັນຂຽວຫັ້ນເນາະ ເປັນອາຄານທີ່ເພິ່ນສ້າງມາໄດ້ຫຼາຍປີແລ້ວເນາະ. ຂ້າພະເຈົ້າເຫັນວ່າເພິ່ນກັບມາດຳເນີນໃນຊ່ວງໄລຍະນີ້ເນາະ. ໄດ້ຂ່າວມາວ່າຕຶກໂຕນີ້ຫັ້ນລະແມ່ນເພິ່ນຈະສ້າງເປັນເມກາມາດເນາະ ເປັນຕຶກຂອງໂຄລາວ ເພິ່ນຈະສ້າງເປັນສູນຈຳໜ່າຍ ເອີ້ນວ່າເປັນຫ້າງຊະເນາະ ສັບບ້ານເຮົາເຂົ້າໃຈງ່າຍໆ ກໍຄືເປັນສູນສິນຄ້ານັ້ນແຫຼະເນາະທຸກທ່ານ ຂອງອັນກອກໆເນາະ ຂອງເມກາມາດເນາະ ຂອງອັນໂຄລາວນັ້ນເອງ ເປັນຂອງອັນເກົາຫຼີເນາະທຸກທ່ານ. ນີ້ທາງດ້ານນີ້ເນາະ ຟາກທາງກ້ຳດ້ານອັນຂວາມືຂອງຂ້າພະເຈົ້ານີ້ເນາະ ເປັນສູນການຄ້າ. ນີ້ ໂຕນີ້ແມ່ນເປັນໄຟແດງທີ່ເພິ່ນຕິດຕັ້ງໃໝ່ເດີທຸກທ່ານ. ມັນກໍຈະມີຢູ່ສີ່ອັນເນາະ ໂຕສີແດງຫັ້ນຈະຂຽນວ່າ BRT ເນາະ ໃຊ້ສະເພາະ BRT ແລ້ວໂຕສີຂຽວກໍຄືຈະແມ່ນລົດທົ່ວໄປນັ້ນເອງ. 7 ໂມງ 42 ນາທີເນາະ ເຫັນບໍ່ ຂ້າພະເຈົ້າເວົ້າຖືກແລ້ວເນາະ ເປັນຊົ່ວໂມງໄດ໋ເນາະ ດຽວນີ້ເດີນທາງເຂົ້າມາໃນຕົວເມືອງນະ ຈາກແຕ່ກ່ອນນີ້ແມ່ນ 40 ປາຍນາທີເນາະ ຈາກບ້ານຂອງຂ້າພະເຈົ້າເອງນະ ບ້ານຂອງບ່າວຂຽວເອງມາຮອດບ່ອນເຮັດວຽກເນາະ ແຕ່ວ່າຕອນນີ້ລະແມ່ນ 40 ປາຍນາທີລະ 50 ແລ້ວເນາະ ຍັງບໍ່ທັນໄດ້ຮອດເລີຍ. ອັນນີ້ຈະແມ່ນເປັນຕົ້ນແບບນີ້ ເປັນສະຖານີຕົ້ນແບບຂອງເພິ່ນ ເປັນລັກສະນະປະມານນີ້ ມັນກໍຈະມີເປັນຈໍ ເຫັນບໍ່ ມີເປັນຈໍ ແລ້ວກໍຕິດຕັ້ງອັນກ້ອງວົງຈອນໃສ່ ເປັນສະຖານີຍາວເນາະ ສະຖານີຍາວເລີຍແຫຼະ ທັງຮອງຮັບໃນອະນາຄົດເນາະ ໃນການສ້າງຈັ່ງຊີ້ ແບບຂອງເພິ່ນກໍມີການທົດລອງ ມີການສຳຫຼວດມາ ຄືທີ່ຂ້າພະເຈົ້າວ່ານັ້ນນະ ຕັ້ງແຕ່ປີ 2013 ເນາະ. ນີ້ທາງດ້ານໜ້ານີ້ກໍຈະເປັນທາງໂຮງຮຽນສິນໄຊເນາະ ກໍເລີຍເຮັດໃຫ້ວ່າລົດຄ່ອນຂ້າງວ່າຈະແໜ້ນທາງດ້ານນີ້ແດ່ ເພາະວ່າພໍ່ແມ່ນັກຮຽນເນາະ ເພິ່ນກໍຈະມາຈອດສົ່ງລູກຢູ່ໂຮງຮຽນນີ້ ແລ້ວກໍບວກກັບເສັ້ນທາງຈາກຈຸດນີ້ມັນກໍເປັນສອງເລນເນາະ ເຮົາກໍຈອດຟາກກຳນັ້ນ ແລ້ວກໍໄປໄດ້ທາງດ້ານນີ້ເນາະ. ແຖວໆນີ້ແມ່ນຕົວເມືອງແລ້ວເນາະ ທາງດ້ານໜ້າກໍຄືຈະແມ່ນເປັນປະຕູໄຊ ເພິ່ນກໍຂະຫຍາຍອອກແລ້ວເດ້ນີ້ທຸກທ່ານ ຂະຫຍາຍບ່າທາງອອກໄປແລ້ວເດ້ ຍັງຈົ່ງຟຸດບາດໃຫ້ເຮົາກໍພໍຍ່າງໄດ້ເນາະ ກໍຄືຈຸດສັງເກດເຫັນນະ. ອັນນີ້ກໍຄືການປັບປຸງ ການປ່ຽນແປງເນາະ ໂຄງສ້າງໃນເລື່ອງຂອງເອີ້ນວ່າການຄົມມະນາຄົມ ໂດຍສະເພາະແມ່ນຖະໜົນຕົວເມືອງເນາະ ເສັ້ນທາງຕົວເມືອງ ຫຼັງຈາກທີ່ເພິ່ນໄດ້ມີການປັບປຸງ ຂະຫຍາຍເສັ້ນທາງໃໝ່ເນາະ ເພິ່ນກໍໄດ້ມີການປູໜ້າທາງໃໝ່ ໃຫ້ເຮົາໄດ້ເຫັນເສັ້ນທາງທີ່ວ່າມັນໜາຂຶ້ນຕື່ມເນາະ ແລ່ນລົດກໍສະບາຍຂຶ້ນຕື່ມ. ຈຸດທີ່ເພິ່ນມີການແຕ້ມເສັ້ນເນາະ ຕາມແຈ້ງການເນາະ ຕາມຂໍ້ກຳນົດໃໝ່ ກໍຄືຈະແມ່ນນັບຕັ້ງແຕ່ປະຕູໄຊໄປ ສະຖານີປະຕູໄຊໄປ ເຂົ້າໄປຮອດພຸ້ນແລ້ວເນາະ ທາງນັ້ນເລີຍ ຈະເປັນສະເພາະ ຈະເປັນການແຕ້ມເອົາເນາະ ຈະບໍ່ໄດ້ເປັນການເອົາເຄີບ ມີເຄີບແບບນີ້ເນາະ ເປັນການແຕ້ມເສັ້ນ. ພໍ່ແມ່ນັກຮຽນເພິ່ນກໍຕ້ອງໄດ້ປັບປ່ຽນເນາະ ໃຫ້ມາເຊົ້າຂຶ້ນຕື່ມ. ເຂົ້າໄປຈອດທາງໃນຮ່ອມພຸ້ນເນາະ ອາດຈະບໍ່ມາເສັ້ນທາງຂ້າງໜ້າ ໄປໂຄ້ງທາງຫຼັງ ແລ້ວກໍເຂົ້າໄປສົ່ງລູກ ສົ່ງນັກຮຽນທາງດ້ານຂ້າງແທນເນາະ ແທນທີ່ຈະມາຈອດທາງດ້ານໜ້າ. ອັນນີ້ກໍຄືການປັບປຸງ ການເຮົາຜັນປ່ຽນເນາະ ກັບການຍຸກໃນຂອງປັດຈຸບັນນີ້ຫັ້ນນະ ລູກຄ້າເນາະ ກໍຄືຊິເປັນປະມານນີ້ເອງ. ສວຍງາມຂຶ້ນເນາະ ຂ້າພະເຈົ້າວ່າສວຍງາມຂຶ້ນ ແລ້ວກໍຮູ້ສຶກວ່າມີສິ່ງໃໝ່ໆທີ່ເຂົ້າມາເພີ່ມຂຶ້ນນັ້ນເອງ. ນີ້ຮອດແລ້ວ ຮອດແລ້ວເນາະ ປະຕູໄຊ. ອັນນີ້ເປັນໂຄງການທີ່ເພິ່ນຈະສ້າງເປັນໂຮງແຮມລະດັບພຣີມຽມເນາະ ໃກ້ກັບປະຕູໄຊນີ້ເລີຍນີ້ ເພິ່ນຂຶ້ນປ້າຍຮຽບຮ້ອຍແລ້ວນີ້. ເລີ່ມລົງມືແລ້ວ ເຫັນເພິ່ນຕອກເສົາເຂັມແລ້ວທຸກທ່ານ ເພິ່ນລົງມືຕອກເສົາເຂັມແລ້ວ ຕິດໆແນ່ເນາະ. ເສັ້ນທາງວິດຈາກນີ້ໄປກໍຖືວ່າໂລ່ງແລ້ວທຸກທ່ານເນາະ ເສັ້ນທາງໂລ່ງແລ້ວບັດນີ້. ວິດຈາກຈຸດນີ້ເນາະ ໄປຮອດຖະໜົນລ້ານຊ້າງນະ. ຖັດຕໍ່ຈາກນີ້ໄປກໍຄືຈະແມ່ນເປັນຖະໜົນລ້ານຊ້າງແລ້ວເດີ. ຖະໜົນໄກສອນ ພົມວິຫານ ກໍຄືຈະແມ່ນສິ້ນສຸດເນາະ ຢູ່ແຖວນີ້ເລີຍ ນັບຕັ້ງແຕ່ຟາກປະຕູໄຊກ້ຳນັ້ນໄປເນາະ ກໍຄືຖັດຈາກໄຟແດງນັ້ນໄປ ກໍຄືຈະແມ່ນເປັນຖະໜົນລ້ານຊ້າງແລ້ວເນາະ. ເປັນຖະໜົນທີ່ວ່າສວຍງາມຊື່ເລີຍແຫຼະ ແລ້ວກໍເປັນຖະໜົນທີ່ວ່າເຫັນມີດອກຈຳປາຫຼາຍເນາະ ທັງສອງຂ້າງທາງເລີຍ ກໍຄືປິ່ນໜ້າໃສ່ກັນກັບຫໍຄຳເນາະ. ນີ້ເນຍທຸກຄົນ ສັງເກດເຫັນບໍ່ວ່າມີເສັ້ນເຫຼືອງສອງເສັ້ນ? ອັນນີ້ກໍຄືຈະແມ່ນເປັນແລວເນາະຂອງ BRT ເພິ່ນບໍ່ໄດ້ໃສ່ເປັນເຄີບເນາະ ເພິ່ນບໍ່ໄດ້ສ້າງເຄີບໃສ່. ນີ້ BRT ກໍຄືຂີ່ BRT ກໍຈະແລ່ນກາຍປະຕູໄຊເຮົານີ້ ນີ້ເນຍ ສອງເສັ້ນເລີຍເນາະ ເປັນເສັ້ນສີເຫຼືອງ ໃຫ້ເຮົາສັງເກດເຫັນແລ້ວກໍເຮົາຮູ້ໄດ້ເລີຍວ່າອັນນີ້ຈະແມ່ນເປັນຂອງ BRT. ທາງດ້ານໜ້າກໍຈະແມ່ນເປັນຈຸດປ່ຽນອີກເສັ້ນທາງເສັ້ນໜຶ່ງເນາະ. ເຮົາສັງເກດວ່າສວນສາທາລະນະທາງຈຸດນີ້ເພິ່ນກໍມີການຂະຫຍາຍອອກໄປຕື່ມ ເປັນພາກຂະຫຍາຍທາງດ້ານຂ້າງຫັ້ນເນາະ. ແຕ່ກ່ອນມັນກໍຈະເປັນຂອບເຂດພື້ນທີ່ຂອງກະຊວງຍຸຕິທຳ ແຕ່ວ່າປັດຈຸບັນນີ້ກະຊວງຍຸຕິທຳເພິ່ນກໍຍົກຍ້າຍເນາະ ໄປຢູ່ໃນບ້ານໂນນສະອາດເນາະ ຖະໜົນເລກທີ 10 ເຂດເມືອງໄຊທານີພຸ້ນແທນເນາະ. ກໍມີຫຼາຍກະຊວງເດ້ທຸກທ່ານເນາະ ມີຫຼາຍກະຊວງ ມີຫຼາຍຫ້ອງການທີ່ເພິ່ນຍົກຍ້າຍອອກໄປ ຕິດນຳກັນເລີຍອີ່ຫຼີເນາະ. 8 ໂມງຍັງແລ້ວເນາະ. ຄັ້ງທຳອິດເນາະ ທີ່ຂ້າພະເຈົ້າເຫັນລົດຕິດກັນຢູ່ຈຸດນີ້ ບໍ່ຄ່ອຍຈະເຫັນແບບວ່າລົດມາຄາໄຟແດງຢູ່ນີ້ຫັ້ນນະ ບໍ່ຄ່ອຍຈະເຫັນເນາະ ເປັນເທື່ອທຳອິດເນາະທີ່ມາເຫັນ. ນີ້ ແຖວນີ້ແຮ່ງເສັ້ນທາງກວ້າງເດ້ທຸກທ່ານ. ນີ້ ຂ້າພະເຈົ້າວ່າ ຖ້າເຫັນເສັ້ນທາງຖະໜົນໄກສອນ ພົມວິຫານ ມັນກວ້າງແບບນີ້ ຂ້າພະເຈົ້າຄາດວ່າມັນສາມາດລະບາຍການສັນຈອນໄດ້ນະ ມັນສາມາດຫຼຸດຜ່ອນການແອອັດໄດ້ເລີຍເນາະ. ກວ້າງເດ້ເນາະ ຫົກເລນພຸ້ນເດ້ທຸກຄົນ ຟາກລະສາມເລນເນາະ. ເສັ້ນທາງເສັ້ນນີ້ກວ້າງອີ່ຫຼີ. ແຕ່ວ່າຕໍ່ໜ້າໄປເນາະ ເພິ່ນກໍຊິໄດ້ມີແຜນໃນສ່ວນໃນການສ້າງເສັ້ນທາງໃໝ່ເພີ່ມຕື່ມເນາະ ກໍຄືທາງດ້ານເສັ້ນທາງໝາຍເລກ 1 ເພິ່ນຈະສ້າງຕັ້ງແຕ່ແຖວໂພນທັນເນາະ ອອກໄປໃສ່ເມືອງໄຊທານີພຸ້ນແຫຼະເນາະ ທາງດ້ານຫຼັງ ທາງດ້ານຂ້າງພຸ້ນແທນເນາະ. ເພາະວ່າຖ້າປຽບທຽບໃນປັດຈຸບັນນີ້ເສັ້ນທາງ ເພາະວ່າປັດຈຸບັນນີ້ເສັ້ນທາງທີ່ແບບວ່າເປັນເສັ້ນທາງຊື່ ເສັ້ນທາງຫຼັກເຂົ້າມາໃນຕົວເມືອງນີ້ ມັນຈະມີເສັ້ນທາງດຽວນີ້ທຸກທ່ານໃນປັດຈຸບັນນີ້. ແຕ່ວ່າສາມາດນຳໃຊ້ຫຼາຍເສັ້ນທາງໄດ້ບໍ່ ນອກຈາກເສັ້ນທາງນີ້ ນຳໃຊ້ໄດ້ເນາະ. ມັນກໍຈະມີເສັ້ນທາງ 450 ປີເນາະ ຖ້າວ່າເຮົາເດີນທາງມາຕັ້ງແຕ່ເມືອງໄຊທານີຫັ້ນນະ ທີ່ຈະເຂົ້າມາໃນຕົວເມືອງເນາະ ມັນກໍຈະເວີ້ງແດ່ ແລ້ວອອກໄປໃສ່ພຸ້ນ ອອກໄປໃສ່ນາຄວາຍ ລັດອອກໃສ່ດົງຈອງເນາະ ແລ້ວກໍໂຄ້ງໃສ່ຫົວຂົວ ຈຶ່ງເຂົ້າມາໃນຕົວເມືອງ ມັນຈະເວີ້ງໄກເອົາຕື່ມ. ແລ້ວໄປເສັ້ນທາງເຂດນັ້ນກໍຄົນທາງນັ້ນກໍຫຼັ່ງເຂົ້າມາ ແລ້ວມັນກໍເສັ້ນທາງມັນກໍແຄບຈັ່ງຊີ້ຫັ້ນນະ ກໍເລີຍວ່າຫຼາຍໆຄົນທີ່ເຂົ້າມາທາງເມືອງໄຊທານີ ທີ່ຈະເຂົ້າມານີ້ ເພິ່ນກໍຈະເລືອກນຳໃຊ້ເສັ້ນທາງເສັ້ນນີ້ຫຼາຍກວ່າ. ແລ້ວອອກໄປໃສ່ເສັ້ນທາງຕັດມີໄຊເນາະ ອອກມາໃສ່ທາງດອນແດງ ຫຼືວ່າອອກມາໃສ່ທາງດົງນາໂຊກ ກໍເຂົ້າມາໄດ້ຄືກັນເນາະ ເສັ້ນທາງເສັ້ນນັ້ນກໍສາມາດເຂົ້າໃນຕົວເມືອງໄດ້ຄືກັນ. ອັນນີ້ມັນກໍຈະເປັນກະຈາຍໄປຕື່ມເນາະ ແຕ່ວ່າຫຼັກໆເນາະ ເປັນເສັ້ນທາງເມນ ແລ້ວກໍຫຼັກໆທີ່ຫຼາຍໆຄົນຈະໃຊ້ກໍຄືຈະແມ່ນເປັນເສັ້ນທາງນີ້ເລີຍເນາະ. ນີ້ທຸກທ່ານຈະສັງເກດເຫັນເນາະວ່າ ຖ້າມັນເປັນເສັ້ນທາງສາມເລນເນາະ ຄືທາງດ້ານນັ້ນເຮົາຈະເຫັນວ່າລົດແລ່ນສະບາຍເລີຍເນາະ ລົດຈະບໍ່ໄດ້ແໜ້ນຄືກັນກັບທີ່ເຮົາກາຍມາເມື່ອກີ້ນີ້. ສີ່ແຍກໄຟແດງແຖວຕະຫຼາດເຊົ້າເນາະທຸກທ່ານ. ແຖວນີ້ເປັນເສັ້ນທາງທີ່ວ່າມີສີ່ແຍກໄຟແດງຫຼາຍ ໄປແປັບດຽວກໍເຈີແຍກໄປປະມານນີ້ແລ້ວຫັ້ນນະທຸກທ່ານ. ຮູ້ສຶກວ່າຫຼາຍອີ່ຫຼີເນາະ. ນີ້ແຖວນີ້ກໍຈະມີສຳນັກງານຫ້ອງການເນາະ ຫຼາຍເນາະ ໂດຍສະເພາະແມ່ນໂຮງແຮມ ທະນາຄານຫຼາຍເນາະແຖວນີ້ເນາະ. ທ່ານໃດຢາກຈະຮູ້ວ່າລາວເຮົາມີບໍລິການທະນາຄານທັງສາຂາຂອງຕ່າງປະເທດເນາະ ເຂົ້າມາຢູ່ໃນວຽງຈັນໜ້ອຍຫຼາຍປານໃດນີ້ ມາເບິ່ງຢູ່ແຖວຖະໜົນລ້ານຊ້າງນີ້ທຸກທ່ານເນາະ ເຕັມເລີຍເນາະ ຫຼາຍອີ່ຫຼີເດ້. ຟາກທາງດ້ານອັນກ້ຳຂວາມືຂອງຂ້າພະເຈົ້ານີ້ ທຸກຄົນຈະເຫັນວ່າມີຂອງທາງທະນາຄານມາແຕ່ທາງໄທເນາະ ກຸງສີບໍ ກະສິກອນບໍ ແລ້ວກະອີ່ຫຍັງເນາະ ບາງກອກແບັງບອຍຊິຫຼາຍເນາະ ແລ້ວກໍທັງຂອງມາເລ ຂອງຍີ່ປຸ່ນກໍຫຼາຍທຸກທ່ານເນາະ ບໍ່ໄດ້ມີໜ້ອຍໆເດ້ ສຳລັບທະນາຄານຕ່າງໆນະ. ທາງດ້ານນີ້ກໍຈະແມ່ນເປັນຕະຫຼາດເຊົ້າເນາະ ເຂົາເຈົ້າຫາກໍຮອດ 8 ໂມງຢ່າງໃນຕອນນີ້ເນາະ. ລົດຕິດຫຼາຍ ຈາກ 40 ປາຍນາທີ.